ພີ່ນ້ອງ ມື້ນີ້ສະໂນໄດ໋ ມື້ນີ້ໄດ໋ ພີ່ນ້ອງເອີຍ ຍັງວ່າຖ່າຍອັນນັ້ນ ຖ່າຍອັນນັ້ນສະໂນໃຫ້ເບິ່ງເດີ ພີ່ນ້ອງເອີຍ. ຍາມມື້ເຊົ້າດຽວນີ້ ເບິ່ງອັນນ່າ ແຕ່ວ່າມັນຜ່ອນລົງແລ້ວສະໂນ ພີ່ນ້ອງ ລູກຫຼານ ມັນຜ່ອນລົງແລ້ວ. ເບິ່ງແດ່ ຢູ່ໃນອັນນັ້ນ ຢູ່ໃນພາກຄິງນີ້ ເຫັນບໍ່? ມື້ນີ້ໃສ່ເສື້ອສີໜາໆແດ່ໜ້ອຍໜຶ່ງ ພີ່ນ້ອງ ມັນເຢັນຫຼາຍໂພດເດ້. ກ້າມໄດ໋ ພີ່ນ້ອງ ໃນອັນນ່າ ອັນນີ້ ເປື່ອຍແລ້ວກ້າມພ້ອມໄດ໋ ພີ່ນ້ອງເອີຍ. ເຫັນບໍ່? ເພາະວ່າມັນຕົກລົງມາແລ້ວ ມັນກ້າມພ້ອມໄດ໋ ພີ່ນ້ອງ ອັນນີ້ ຕົກລົງແລ້ວກໍກ້າມເລີຍໄດ໋. ເບິ່ງດູ ມັນເຕັມລົດເລີຍນີ້ ພຸ້ນເດ້ ເຫັນບໍ່ ພີ່ນ້ອງ? ເບິ່ງລົດເຂົາອັນໄຖສະໂນມາເດ້ ເຫັນບໍ່? ເຫັນບໍ່? ເບິ່ງເອົາ ລົດໄຖສະໂນ ເຫັນບໍ່? ເຫັນບໍ່ ພີ່ນ້ອງ? ໂອ້ ເບິ່ງ ເຫັນບໍ່? ລົດໄຖຍາມມື້ເຊົ້າ ນັ່ງກວກໆ ແຕ່ຄືນນີ້ພຸ້ນນະ ພີ່ນ້ອງເອີຍ. ນີ້ ຕູ້ນັ້ນລາວອອກມາ ອັນນັ້ນ ດຸດສະໂນລາວເດ້ ໄຖສະໂນລາວເດ້ ເຫັນບໍ່ ພີ່ນ້ອງ? ເບິ່ງເອົາຊິ ວ່າຊິ ອັນນ່າ ຖ່າຍໃຫ້ເບິ່ງ ອັນນັ້ນ ລັດໜາວ ພີ່ນ້ອງ. ຖ່າຍອັນນັ້ນ ໃຫ້ເມືອງຮ້ອນ ອັນນ່າ ເບິ່ງ ພີ່ນ້ອງ. ແປງຂາກ້ອງກ່ອນເດີ ພີ່ນ້ອງເດີ ຊິຕັ້ງໄວ້ແບບຊິຍ່າງໄວ້ໜຶ່ງ. ເຫັນບໍ່ ພີ່ນ້ອງ? ເບິ່ງອັນນ່າ ເຢັນໄດ໋ ພີ່ນ້ອງເອີຍ ມື້ນີ້. ຊຶ່ງວ່າຊິຖ່າຍໃຫ້ເບິ່ງຄັກໆ ແຕ່ໃສ່ເສື້ອໜາແດ່ແລ້ວ ອອກມານອກໜ້ອຍໜຶ່ງກະຊິໂອເຄຢູ່ ພີ່ນ້ອງ. ເອົາມາຖ່າຍໃຫ້ພີ່ນ້ອງລູກຫຼານເບິ່ງ ເຫັນບໍ່? ເບິ່ງລົດເຂົາ ເບິ່ງລົດເຂົາແລ່ນນະ ພີ່ນ້ອງ. ລົດເຂົາແລ່ນນຳທາງຫັ້ນ ຖ່າຍໃກ້ທາງໄດ໋ ພີ່ນ້ອງເອີຍ. ເຫັນບໍ່? ໃກ້ຫົນທາງໄດ໋ ພີ່ນ້ອງຫຼານ. ເຫັນບໍ່? ຖ່າຍໃຫ້ລູກຫຼານເບິ່ງ ເຫັນບໍ່? ລົດບັສເຂົາມາເດ້ ເຫັນບໍ່? ເຫັນໄດ໋ ພີ່ນ້ອງເອີຍ ມື້ນີ້. ອາກາດນີ້ ເບິ່ງຕູ້ນັ້ນ ລາວຊິຕຽມໄຖສະໂນລາວເດ້ ແຕ່ວ່າອັນນີ້ມັນຄືຊິບໍ່ໄຖດອກ ມັນກະຊິເປື່ອຍຢູ່ດອກ ພີ່ນ້ອງ. ຄັນເຮົາບໍ່ເຮັດຫຍັງກະໄດ້ ເພາະວ່າມັນຫາກະຕົກ ສະໂນຫາກະຕົກ ພີ່ນ້ອງ. ນີ້ ເບິ່ງເອົາ ເບິ່ງໄປນຳກັນ ພີ່ນ້ອງລູກຫຼານ. ຖ່າຍໃຫ້ເບິ່ງທິວທັດງາມໆ ພີ່ນ້ອງເອີຍ. ທິວທັດງາມໆແຫຼະ. ເພາະວ່າມັນເປັນມື້ອັນນັ້ນ ມື້ນີ້ມັນເປັນມື້ຕົກອັນນ່າ ແຮງທີ່ສຸດທຳອິດ ພີ່ນ້ອງ. ຫຼັງຈາກນີ້ໄປກໍບໍ່ຮູ້ວ່າເຫິງບໍ່ໄດ້ແຫຼະ ພີ່ນ້ອງເອີຍ ມັນຈັ່ງຊິຕົກ ເພາະວ່າເຂົາຂ່າວມັນບໍ່ໄດ້ມີຫຼາຍສະໂນ ພີ່ນ້ອງ. ຫິມະບໍ່ຫຼາຍ ພີ່ນ້ອງເອີຍ. ໂອ້ຍ ເບິ່ງສຽງຍົນກໍໄດ້ ພີ່ນ້ອງ ໂອ້ ຍົນລອດເມກໄປປຶບໆໆໄປ ພີ່ນ້ອງ. ເຫັນບໍ່? ໂອ້ ເຫັນບໍ່? ມັນລອດເມກໄປ. ພີ່ນ້ອງເອີຍ ນະ ເບິ່ງໄປນຳກັນ ລູກຫຼານ. ຖ່າຍທິວທັດໃຫ້ເບິ່ງງາມໆ ພີ່ນ້ອງ. ຊິຖ່າຍອັນນັ້ນ ຣີພອດໄວ້ໃຫ້ເບິ່ງ. ໃຜຢາກເບິ່ງກໍເຂົ້າໄປອັນນັ້ນ ເບິ່ງຢູທູບກໍໄດ້ເດີພີ່ນ້ອງ. ຊິເອົາເຂົ້າຢູທູບໄວ້ໃຫ້ເບິ່ງ. ເບິ່ງທິວທັດອັນສະໂນງາມ ອັນນ່າ ລັດ ມິນິໂຊຕາອັນນີ້ ເພາະວ່າມັນເລີ່ມຕົກໃໝ່ເນາະ. ເຢັນພີ່ນ້ອງ ເຢັນກໍໂອເຄຢູ່ ເພາະວ່າມັນຍັງບໍ່ທັນເຢັນຈັດເດ້ນີ້ພີ່ນ້ອງເອີຍ ມັນເຢັນແບບທຳມະຊາດ ອັນຄວາມໜາວຊື່ ແຕ່ວ່າຊິໃຫ້ມັນເຢັນອີ່ຫຼີຫຼໍຫັ້ນ ຍັງບໍ່ໄດ໋ ຍັງໂອເຄຢູ່ພີ່ນ້ອງ ສ່ຳນີ້. ນີ້ ເບິ່ງເອົາ ເບິ່ງອັນນັ້ນ ອັນລົດເຂົາເຈົ້າໄປໆມາໆ ພີ່ນ້ອງເອີຍ ແຕ່ວ່າມັນອັນນັ້ນ ກ້ອງມັນບໍ່ປິ່ນນຳ ຄັນແມ່ນເອົາໂຕປິ່ນນຳຫັ້ນ ມັນຊິໂອເຄຢູ່ພີ່ນ້ອງ. ເຫັນບໍ່ ລົມໄດ໋ມື້ນີ້ ມື້ນີ້ລົມໄດ໋ພີ່ນ້ອງເອີຍ ເຂົາບອກແລ້ວເດ້ ເຂົາຂ່າວນັ້ນຊິລົມເນາະ ລົມກຳລັງເລີ່ມມາເນາະ ເບິ່ງກົກໄມ້ ອັນນ່າ ເບິ່ງກົກໄມ້ ກົກໄມ້ ເບິ່ງປາຍໄມ້ ເຫັນບໍ່? ມັນກຳລັງອັນນັ້ນ ລົມມັນກຳລັງມາພີ່ນ້ອງ ມື້ນີ້ຂອງເຂົາຂ່າວເດ້ ເຂົາຊິບອກວ່າມັນຊິມີລົມເກືອບເບິດມື້ພຸ້ນໃດ໋ມື້ນີ້ ແຕ່ວ່າຫິມະຊິເບິດເທົ່ານີ້ມື້ນີ້ ແຕ່ລົມເຢັນເດ້ພີ່ນ້ອງເອີຍ ບາງເທື່ອອາດຊິເປັນອັນສະໂນສະຕອມຕໍ່ໄປພີ່ນ້ອງເອີຍ ເປັນວ່ານັ້ນໄດ໋ລູກຫຼານເອີຍ ເມືອງໜາວມັນເປັນນີ້ໄດ໋ ລູກຫຼານທຸກຄົນ ເອົາ ເບິ່ງໄປເລື້ອຍໆ ເບິ່ງດູຍົນມັນຂຶ້ນນະພີ່ນ້ອງ ລອດເມກໄປປິດໆໆ ພີ່ນ້ອງເອີຍ ພຸ້ນເຫັນບໍ່ ຫຼຸດສະໂນຂຶ້ນມັນກໍໄດ້ ເອົາ ໄປ ວຽກໃຜວຽກມັນພີ່ນ້ອງເອີຍ ພຸ້ນ ລອດເມກໄປປັບໆ ພີ່ນ້ອງລູກຫຼານ ເບິ່ງລົມດູພີ່ນ້ອງ ເຫັນບໍ່? ລົມໃນປາຍໄມ້ຫັ້ນ ລົມວິວ ວິວ ວິວ ລົມແຮງໄດ໋ມື້ນີ້ໄດ໋ ລູກຫຼານເອີຍ ແຕ່ວ່າໃຄແນ່ວ່າເຂົາອັນນັ້ນ ໃຄແນ່ເພິ່ນຫຼຸດສະໂນພີ່ນ້ອງ ໂອ້ຍ ເກືອພ້ອມ ມັນກະນ່າເປື່ອຍພີ່ນ້ອງ ເບິ່ງຫັ້ນ ເບິ່ງປາຍໄມ້ມັນລົມແຮງຂະໜາດເລີຍ ລູກຫຼານເອີຍ ເຫັນບໍ່? ເບິ່ງ ວ່າຊິລົງໄປຖ່າຍຫຼັງບ້ານໃຫ້ເບິ່ງພີ່ນ້ອງ ລູກຫຼານ ເຫັນບໍ່? ຫຼັງບ້ານບ່ອນປູກຜັກ ບ່ອນປູກຜັກປູກໝີ່ແຕ່ຍາມຮ້ອນນັ້ນເດ້ ແຕ່ວ່າຕ້ອງຍ່າງນີ້ກໍຕ້ອງລະມັດລະວັງໄດ໋ພີ່ນ້ອງ ເຫັນບໍ່? ມັນມື່ນໄດ໋ພີ່ນ້ອງ ເຫັນບໍ່? ເບິ່ງ ຫຼານເອີຍ ເດ້ ເດ້ ບ່ອນປູກກໍໄດ້ ຖ້ວມເລີຍເດ້ ພີ່ນ້ອງ ສະໂນເຕັມເລີຍເດ້ ພີ່ນ້ອງເອີຍ ລູກຫຼານ ເບິ່ງມື້ວານນີ້ຫັ້ນ ຍັງໂອເຄຢູ່ວານນີ້ ມື້ນີ້ ລູກຫຼານເອີຍ ເຫັນບໍ່? ເບິ່ງດູ ນ້ອງລູກຫຼານເບິ່ງໄປ ແຕ່ກໍບໍ່ຢາກຄັກປານໃດແຫຼະພີ່ນ້ອງເອີຍ ເພາະວ່າມັນ ເດ້ ເບິ່ງອັນນັ້ນ ເຫັນບໍ່ ກົງໄມ້ທີ່ວ່າແຂນໄວ້ຫັ້ນກໍໄດ້ ເບິ່ງ ເດ້ ເບິ່ງດູ ແຂນອັນນັ້ນ ແຂນງາ ແຂນໃຫ້ມັນໜັກກໍເດ້ພີ່ນ້ອງ ເຫັນບໍ່? ແຂນໃຫ້ມັນໜັກ ແບບວ່າຮອດຍາມຮ້ອນນີ້ ແປວ່າເຕື່ອຍເລີຍໄດ໋ພີ່ນ້ອງເອີຍນີ້ ເຕື່ອຍລົງເລີຍ ແປວ່າຕ່ຳລົງເລີຍແຫຼະ ກົກໄມ້ນີ້ພີ່ນ້ອງ ບໍ່ຂຶ້ນເລີຍແຫຼະພີ່ນ້ອງເອີຍ ເອົ້າ ອັນນ່າ ໃຜຢາກໃຫ້ກົກໄມ້ຕ່ຳ ອັນນ່າ ເຮັດແນວນີ້ໂລດພີ່ນ້ອງ ລູກຫຼານ ອັນນີ້ຍົນຂຶ້ນອີກແລ້ວ ເຫັນບໍ່? ດູ ລອດເມກພີ່ນ້ອງ ເຫັນບໍ່? ເຫັນບໍ່? ໂມງມັນຂຶ້ນເດ້ພີ່ນ້ອງ ອັນນີ້ ເຫັນບໍ່? ລົມໄດ໋ພີ່ນ້ອງ ລົມແຮງໄດ໋ ລົມແຮງເດ້ ເບິ່ງມັນເດີ່ນຫຼັງບ້ານແຫຼະນີ້ເນາະ ພີ່ນ້ອງເອີຍ ຫວ່າງສອງສາມມື້ຍັງອັນນັ້ນ ດູດຕົ້ນ ອັນນັ້ນ ໃບໄມ້ໃບຕອກຢູ່ແຖວນີ້ ມື້ນີ້ເຕັມເລີຍ ພີ່ນ້ອງ ອັນນີ້ກະພຸ້ຍທີ່ວ່າເອົາອັນນັ້ນ ໃບໄມ້ມາຖອກໃສ່ ນີ້ເຕັມອັດເລີຍ ເອົາ ເບິ່ງໄປນຳກັນພີ່ນ້ອງລູກຫຼານ ນີ້ ອັນນ່າ ນີ້ກົກໄມ້ໂຕນີ້ກະເອົາຜູກໃສ່ຄືກັນນີ້ພີ່ນ້ອງ ເຫັນບໍ່ ບັດຮອດຍາມນັ້ນມັນກະເປື່ອຍເລີຍແຫຼະນີ້ພີ່ນ້ອງ ຍາມຊັມເມີມາມັນກະເປັນແນວນີ້ແຫຼະ ເປື່ອຍລົງເລີຍ ຕ່ຳລົງເລີຍແຫຼະພີ່ນ້ອງ ຄັນໃຜຢາກໃຫ້ອັນນັ້ນ ຕົ້ນໄມ້ຕ່ຳເຮັດໂລດ ລູກຫຼານເອີຍ ຢູ່ບ້ານເຮົາເມືອງຮ້ອນມັນກະອັນນັ້ນຄືກັນ ເຫັນບໍ່ພີ່ນ້ອງ ເບິ່ງສະໂນມັນຄ້າງ ເຫັນບໍ່ ຖ່າຍໃຫ້ລູກໃຫ້ຫຼານເບິ່ງ ເຫັນບໍ່ ຫຼັງເຮືອນກະເຕັມ ໂອ້ ເບິ່ງທິວທັດໃຫ້ມັນ ອັນນ່າ ເບິ່ງທິວທັດງາມໆ ພີ່ນ້ອງ ນີ້ ເຫັນບໍ່ ກົກໄມ້ເກກແຊກເບິດແຫຼະ ພີ່ນ້ອງເອີຍ ເອົາ ເບິ່ງລົມເດ້ ເຫັນບໍ່ ເບິ່ງຕົ້ນໄມ້ນະ ບໍ່ ພີ່ນ້ອງ ນີ້ ອັນນ່າ ກະພຸ້ຍທີ່ວ່າເອົາມາ ເອົາອັນນ່າ ໃບໄມ້ມາຖອກໃສ່ ພີ່ນ້ອງ ເຕັມເລີຍເດ້ນີ້ ນີ້ແຫຼະ ເຫັນບໍ່ ພີ່ນ້ອງລູກຫຼານ ອັນນີ້ນີ້ພໍດີເປັນເຮືອນນັ້ນກະຕ່າຍເດ້ພີ່ນ້ອງເອີຍ ອັນນີ້ ບ່ອນໃດທີ່ວ່າມັນເປັນແບບນີ້ ກະຕ່າຍມັນຈະເຂົ້າມາຊົນຢູ່ໃນນີ້ແຫຼະ ພີ່ນ້ອງລູກຫຼານ ເພາະວ່າກະຕ່າຍຫຼາຍເດ້ ມັນຫາຊົນຢູ່ນຳມັນກອງໄມ້ກອງຕອກໄດ໋ພີ່ນ້ອງເອີຍ ກະຕ່າຍເມືອງອັນນີ້ ມັນ ຂອງມັນຢູ່ນຳບ້ານເດ້ ຢູ່ນຳເຮືອນຄົນ ມັນກະລີ້ຢູ່ນຳ ອັນນ່າ ເຮືອນນ້ອຍກະຫຼອກກະລາ ຫຼືວ່າກອງໄມ້ແບບນີ້ແຫຼະ ປີໜ້າຊິຈູດພີ່ນ້ອງ ປີໜ້າແບບວ່າຊິຈູດ ຈູດເບິດເລີຍ ມັນເປັນແບບນີ້ແຫຼະພີ່ນ້ອງ ກະຕ່າຍມັນອັນນັ້ນ ມັນມາອັນນັ້ນຊົນ ເປັນເຮືອນມັນເລີຍແຫຼະພີ່ນ້ອງ ເຫັນບໍ່ ນີ້ ນີ້ ເຫັນບໍ່ພີ່ນ້ອງ ລູກຫຼານ ເປັນແບບນັ້ນແຫຼະ ໄດ້ຖ່າຍໃຫ້ລູກໃຫ້ຫຼານເບິ່ງ ນີ້ເຮືອນ ມັນເຂົ້າໄປຢູ່ໃນກ້ອງເຮືອນນ້ອຍແລ້ວກະຕ່າຍພີ່ນ້ອງ ຍາມນີ້ນະມັນເຢັນເດ້ ເດ້ ເສັດແລ້ວເດ້ ຜັກອັນນັ້ນ ຕັງສາຍຫັ້ນພີ່ນ້ອງ ເຫັນບໍ່ ເຫັນບໍ່ ເສັດ ຖົມເລີຍ ສະໂນ ຫິມະຖົມເລີຍພີ່ນ້ອງ ໂອ້ ໂອ້ ຍົນໂຕນັ້ນກະໄດ້ ວຶ້ງໆຢູ່ ເວີນຫຍັງເດ້ ບໍ່ຮູ້ເພິ່ນໄດ້ນະ ເບິ່ງອັນນັ້ນ ລົມພີ່ນ້ອງ ເຫັນບໍ່ ລົມພັດ ພີ່ນ້ອງເອີຍ ເບິ່ງ ຖ່າຍຣີພອດໄວ້ ແຕ່ວ່າບໍ່ເຫັນກະຕ່າຍພີ່ນ້ອງ ຄັນເຫັນແລ້ວມັນເຫັນຮອຍມັນເຕັ້ນໂຍດໆແຫຼະ ອັນນີ້ບໍ່ເຫັນຮອຍມັນພີ່ນ້ອງ ເຮືອນຕູ້ນັ້ນກະບໍ່ເຫັນ ມັນເຂົ້າບໍ່ໄດ້ ຄັນເຫັນແລ້ວມັນມີຮອຍມັນໂລດພີ່ນ້ອງ. ເຫັນບໍ່ພີ່ນ້ອງ ຕົ້ນໄມ້ກະກົກຊອກແກກແຊກແລ້ວ ຍາມນີ້ພີ່ນ້ອງເອີຍ ໂອ້ ຍົນມັນໄປພີ່ນ້ອງ ໄຟແມບ ແມບ ແມບຢູ່ ເຫັນບໍ່ ພີ່ນ້ອງເອີຍ ເປັນໃດພີ່ນ້ອງ ເບິ່ງຫິມະ ເບິ່ງຫິມະຕົກພີ່ນ້ອງ ເຢັນພີ່ນ້ອງເອີຍ ລູກຫຼານ ເຢັນຈ່ວຍໆໄດ໋ ລູກຫຼານເອີຍ. ນີ້ກໍເຮືອນ ເຮືອນບັກເຂືອ ກໍເຕັມຄືກັນ ສະໂນກໍໄດ້ພີ່ນ້ອງ ໜ້າແດງກໍໄດ້ພີ່ນ້ອງເອີຍ ຄັນຖືກເຢັນແຫຼະ ເລືອດມັນແລ່ນເດ້ພີ່ນ້ອງ. ອ້າວ ພີ່ນ້ອງເອີຍ ໂອເຄເດີ ພົບກັນໃໝ່ອີກ ສະໂນໜ້າ ນ້ອງ ສະໂນໜ້າເດີ ພົບກັນໃໝ່ອີກ ໂອເຄ ບາຍເດີ.